ເຈົ້າຄືໂສດມາດົນແທ້ເບາະ? ຄືວ່າຄົນກັບຜູ້ຈົບຜູ້ງາມຢູ່. ກະມັນແບບບໍ່ຢາກລົມ ແບບເວົ້າງ່າຍກໍຄືຍັງບໍ່ຢາກສ້າງຫັ້ນນະ. ຍັງບໍ່ເຈີຄົນຖືກໃຈຊັ້ນບໍ ແມ່ນ ຫຼືວ່າແນວໃດ? ຍັງບໍ່ເຈີຄົນຖືກໃຈ. ເຈົ້າວ່າຍັງລືມພໍ່ບັກເບັດບໍ່ໄດ້ບໍ່ຈັກ? ກໍບໍ່ໄດ້ຜິດກັນ ແຕ່ວ່າໄປກັນບໍ່ໄດ້ແລ້ວກໍ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເດີ. ພົບພໍ້ກັບຊ່ອງຢູທູບບ່າວລາວພາເພີນຄືເກົ່າພີ່ນ້ອງເອີຍເນາະ. ມື້ນີ້ກໍພາພີ່ພານ້ອງເຮົາອອກມາຫາຜູ້ສາວໂສດອີກແລ້ວພີ່ນ້ອງເອີຍເນາະ. ມາຕາມຫາຜູ້ສາວໂສດນັ້ນແຫຼະ ມາພິຊິດໃຈສາວໂສດກະແມ່ນເນາະ. ຫຼັງຈາກທີ່ເສັດສິ້ນພາລະກິດເນາະ ເຮົາລົງເມືອບຸນບ້ານຫັ້ນແຫຼະພີ່ນ້ອງເອີຍເນາະ. ບຸນບ້ານ ພວກນ້ອງໆນີ້ແຫຼະ ເອື້ອຍນ້ອງນີ້ແຫຼະເນາະ ພ້ອມພຽງກັນເຮັດບຸນນຳພໍ່ນຳແມ່ວ່າຊັ້ນເນາະ. ຫຼັງຈາກທີ່ເພິ່ນໄດ້ຈາກລູກຈາກຫຼານໄປກໍຫຼາຍປີຢູ່ເນາະພີ່ນ້ອງເນາະ. ເພິ່ນກໍເລີຍເຮັດບຸນນຳພໍ່ນຳແມ່ເນາະ ກໍຜ່ານໄປແລ້ວ ຖືວ່າຜ່ານໄປດ້ວຍດີ ຈົບໄປດ້ວຍດີພີ່ນ້ອງເອີຍ. ສຳລັບງານບຸນໃນເຮືອນກໍດີເນາະ ກະບໍ່ໄດ້ມີໂອກາດອອກໄປຫາຜູ້ສາວໂສດ ແລ້ວກໍໄປສຳພາດສາວໂສດເນາະ ທີ່ວ່າອອກມາເປີດໃຈຫັ້ນແຫຼະ. ມື້ນີ້ກໍໄດ້ມີໂອກາດເນາະ ໄດ້ມາສຳພາດຜູ້ສາວໂສດອີກຄົນໜຶ່ງເນາະ ຊຶ່ງບໍ່ເຄີຍເປີດໃຈມາກ່ອນເນາະ ແລ້ວເຮົາກໍບໍ່ເຄີຍມາສຳພາດເພິ່ນອີກ. ເປັນຜູ້ສາວໂສດໜ້າໃໝ່ກໍແມ່ນພີ່ນ້ອງເອີຍເນາະ. ໜ້າຕາຊິເປັນຈັ່ງໃດ ຜູ້ຈົບຜູ້ງາມສ່ຳໃດ ຜູ້ໃຫຍ່ຫຼືຜູ້ນ້ອຍ ຊິເປັນຜູ້ສາວແມ່ຮ້າງ ຫຼືຜູ້ສາວແມ່ໝ້າຍ ຫຼືຜູ້ສາວໂສດແບບວ່າບໍ່ເຄີຍມີຄອບຄົວ ບໍ່ເຄີຍສ້າງຄອບຄົວມາກ່ອນ ແບບນີ້ກະຍັງບໍ່ຮູ້ເດີເນາະ. ດຽວຈັ່ງໄປເວົ້າໄປຄຸຍ ແລ້ວກໍໄປສອບຖາມເຖິງລາຍລະອຽດໄປພ້ອມໆກັນພີ່ນ້ອງເອີຍເນາະ ວ່າເພິ່ນໂສດມາຈັກປີ ຫຼືວ່າເຄີຍມີຄອບຄົວແລ້ວບໍ່ ອັນນີ້ກະຈັ່ງໄປຟັງນຳກັນ. ແລ້ວກໍສຳລັບຄລິບນີ້ກໍຝາກກົດໄລກົດແຊກົດຕິດຕາມເນາະ. ຂໍ້ມູນການຕິດຕໍ່ຂຶ້ນຢູ່ໃນໜ້າຈໍນີ້ແຫຼະ ທັກມາແອັດມາຫາແອັດມິນເນາະ ກໍຊິໄດ້ເອົາເຟສ ຫຼືວ່າລາຍ ຫຼືວ່າອີ່ຫຍັງຕ່າງໆແຫຼະ ທີ່ສາມາດຕິດຕໍ່ສາວໂສດໄດ້ເນາະ. ໄປ ບໍ່ຫຼາຍຢ່າງພີ່ນ້ອງ. ນີ້ແຫຼະພີ່ນ້ອງເອີຍເນາະ ໜ້າຕາຜູ້ສາວໂສດເຮົາກະເບິ່ງທ່າທາງກະຊົງຊິເປັນຄົນແບບຍິ້ມແຍ້ມແຈ່ມໃສ ອາລົມດີຫັ້ນແຫຼະເນາະ. ຊິເປັນຄົນລ່າເລີງກະແມ່ນ ລາວກໍດີເນາະ. ແບບນີ້ກໍຄືແບບຊິຮູ້ຈັກຄົນງ່າຍຢູ່ ເຈົ້ານີ້ຊິເຂົ້າກັບໃຜກໍໄດ້ດີ ແມ່ນບໍ່? ໂດຍ. ກ່ອນອື່ນເອົາ ສະບາຍດີ. ສະບາຍດີ. ໂທດເດີ ເຈົ້ານະຊື່ວ່າແນວໃດເກາະ? ຫຼ້າ. ສາວຫຼ້າ. ໂດຍ. ອີ່ຫຍັງຄົນ ຊິເປັນຫຼ້ານ້ອຍຫຼືຫຼ້າໃຫຍ່ນີ້ ຊື່ນະ? ຫຼ້າທຳມະດານີ້ບໍ່? ຫຼ້າທຳມະດານີ້ແຫຼະ. ສາວຫຼ້າພີ່ນ້ອງເອີຍ. ປັດຈຸບັນນີ້ອາຍຸຈັກປີສາວຫຼ້າ? ຂໍອະນຸຍາດຖາມ. 28. ໂອ້ ຖືວ່າໃຫຍ່ແລ້ວພີ່ນ້ອງເອີຍ ລຸ້ນໃຫຍ່ແລ້ວເນາະ 28 ປີນີ້. ເຄີຍມີຄອບຄົວມາກ່ອນແລ້ວບໍ່? ແມ່ນ ເຄີຍສ້າງຄອບຄົວແລ້ວ. ດົນແລ້ວບໍ່ສ້າງມານີ້? ດົນແລ້ວ ຢ່າຮ້າງໄປປະມານ 5 ປີແລ້ວ. ປາດໂທ້ ເປັນໂສດມາ 5 ປີແລ້ວ ສະແດງວ່າເພິ່ນກໍສ້າງຄອບຄົວໄວຢູ່ຕິນີ້. ແມ່ນ. ເຈົ້າມີລູກຢູ່ນຳບໍ່? ນຳກັນບໍ່? ແມ່ນ ມີລູກຜູ້ໜຶ່ງ ລູກ 12 ປີແລ້ວ. ອັນນີ້ກໍເລື່ອງບາງເລື່ອງກໍຄັນວ່າຖາມໄປແລ້ວ ເຮົາຕອບໄດ້ກໍຕອບ ຕອບບໍ່ໄດ້ກໍບໍ່ເປັນຫຍັງເດີ. ໂອເຄ. ເອີຍ ອາຍຸ 28 ປີ ຢ່າຮ້າງກັນມາໄດ້ 5 ປີແລ້ວ ລູກຜູ້ໜຶ່ງເນາະ. ໂດຍ. ອາຍຸ 12 ປີແລ້ວພີ່ນ້ອງ ລູກເພິ່ນກໍດີ. ເຈົ້າຄືໂສດມາດົນແທ້ເບາະ? ຄືວ່າຄົນກັບຜູ້ຈົບຜູ້ງາມຢູ່. ກະມັນແບບບໍ່ຢາກລົມ ແບບເວົ້າງ່າຍກໍຄືຍັງບໍ່ຢາກສ້າງຫັ້ນນະ. ຍັງບໍ່ເຈີຄົນຖືກໃຈຊັ້ນບໍ ແມ່ນ ຫຼືວ່າແນວໃດ? ຍັງບໍ່ເຈີຄົນຖືກໃຈ. ເຈົ້າວ່າຍັງລືມພໍ່ບັກເບັດບໍ່ໄດ້ບໍ່ຈັກ? ກໍບໍ່ໄດ້ຜິດກັນ ແຕ່ວ່າໄປກັນບໍ່ໄດ້ ແລ້ວກໍຈາກກັນດ້ວຍດີຊື່ ໆ. ຈາກກັນດ້ວຍດີ. ແມ່ນ. ຈາກກັນດ້ວຍຄວາມເຂົ້າໃຈ. ແມ່ນ. ໂອ້ ຫຼັງຈາກທີ່ເລີກລາກັນໄປນີ້ກະຕ່າງຄົນຕ່າງບໍ່ໄດ້ຕິດຕໍ່ຫາກັນເລີຍບໍ່? ເຂົາກໍຕິດຕໍ່ຫາລູກ ເງິນຄຳສົ່ງໃຫ້ລູກ. ໂດຍໆ ເຈົ້າກໍຄຽດກໍຮ້າຍເຂົາຢູ່ບໍ່? ເອົາ ຕາມຕົງໆນີ້. ຕົງໆເລີຍ. ແມ່ນ. ກໍທຳມະດາ ເພາະວ່າເຮົາບໍ່ໄດ້ຜິດກັນເດ້ ຕອນທີ່ຫ່າງກັນ. ໂດຍໆ ຄິດວ່າ ໂອ້ຍ ຈະແມ່ນຂ້ອຍເບື່ອ ຂ້ອຍເປີດເຈົ້າເດ້ ຜູ້ຊາຍແບບນີ້ ຢ້ານວ່າມີເປັນແນວມັນຝັງໃຈ ເປັນຫຍັງຈັ່ງວ່າບໍ່ຢາກແຕ່ງງານໃໝ່ ຫຼືວ່າເອົາຜູ້ໃໝ່ ຢ້ານມັນເຈີຄືເກົ່າ. ຢ້ານເຈີຄືເກົ່າ. ໂດຍ ໂດຍ ອັນນີ້ໜ້າຊິເປັນບັນຫາຫຼັກໆ ແມ່ນ ຂອງຜູ້ຊາຍຫຼາຍໆຄົນບໍ່ຈັກ ທີ່ວ່າເປັນແບບນີ້ຫັ້ນນະ. ແຕ່ບັນຫາຜູ້ຍິງຫຼາຍຄົນກໍຊິຄິດແບບນີ້ຄືກັນລະ. ບໍ່? ຂ້ອຍວ່າໄດ໋. ຖ້າເຈົ້າເຈີຫັ້ນນະ ຖ້າເຈີແບບເຈົ້ານະບໍ່? ແມ່ນ. ຄັນຜູ້ຍິງແບບຜ່ານປະສົບການມາແບບນີ້ກໍຊິຄ້າຍໆຄືແບບນີ້ແຫຼະ. ໂດຍ ບາງທີມັນກໍພໍເນາະ ມັນອີ່ມບໍ່ຈັກ ມັນອີ່ມແນວນີ້. ເທົ່າໃດ ຢູ່ນຳກັນມາຫຼາຍປີບໍ່ສາວຫຼ້າ? 10 ກວ່າປີພຸ້ນແຫຼະເນາະ. ແມ່ນ. ບໍ່ຮອດ 20 ເນາະ. ບໍ່ຮອດ. 10 ກວ່າປີເນາະ ເພາະວ່າລູກກໍ 12 ປີເດ້. ໜ້າຊິຢູ່ມານຳກັນກໍ 10 ກວ່າປີ 13 14 ປີພຸ້ນບໍ່ຈັກ ຫຼື 15 ປີແນວນີ້. ໃນໃຈນີ້ຄິດວ່າຊິເປັນຄູ່ຮັກຄູ່ແທ້ຢູ່ນຳກັນໄປຈົນແກ່ຈົນເຖົ້າຢູ່ບໍ່? ຄິດວ່າ ກໍບໍ່ຄິດວ່າຊິ ເວົ້າງ່າຍກໍບໍ່ຄິດວ່າຊິມາຮອດແບບວ່າຈຸດທີ່ວ່າຫ່າງກັນ. ບໍ່ຄິດເລີຍ. ແມ່ນໆ ເພາະວ່າຄົນເຮົານີ້ ຈາກທີ່ເຄີຍຢູ່ນຳກັນໃຊ້ຊີວິດຄູ່ກັນແລ້ວ ມັນແບບວ່າ ມັນມີ ເຮັດໃຫ້ເຮົານີ້ຄືວ່າຮັກແພງກັນອີ່ຫຍັງນີ້ເນາະ. ແມ່ນ. ບັດມາມື້ໜຶ່ງມັນບັດພິກຜັນໄປແນວນີ້ ນີ້ແຫຼະເຂົາຮຽກວ່າບັນຫາຂອງຊີວິດຄູ່ ທຸກຢ່າງຕັ້ງໂຕບໍ່ທັນ. ແຕ່ກໍຈົບກັນດ້ວຍດີ ກໍບໍ່ໄດ້ຜິດບໍ່ໄດ້ຖຽງ ບໍ່ໄດ້ ໂດຍ ອີ່ຫຍັງກັນທັງນັ້ນ. ທຸກມື້ເຫັນກັນກໍຍັງເວົ້າຍັງວ່ານຳກັນ. ໂອ້ ກໍທັກທາຍກັນທຳມະດາ. ແມ່ນ. ອໍ ຮັກບໍ່ຢ້ານຖ່ານໄຟເກົ່າມັນຕິດບໍ່? ເຂົາກໍມີຂອງເຂົາເລີຍເດ. ນີ້ແຫຼະຄືຊິເຮັດໃຫ້ແບບວ່າສາມາດເຮັດໃຫ້ຄົນສອງຄົນນີ້ແຍກອອກຈາກກັນໄດ້. ແມ່ນ. ແບບວ່າຖາວອນໄດ໋ ຄືໜຶ່ງເຂົາມີຂອງເຂົາ ສອງເຈົ້າມີຂອງເຈົ້າ ແບບນີ້ ຄືຕ່າງຄົນຕ່າງ ແຕ່ຖານະທີ່ຍັງເຫຼືອກໍຄືພໍ່ກັບແມ່ ໃຫ້ລູກ. ສະຖານະຄືເປັນພໍ່ ແມ່ນ ກັບແມ່ຂອງລູກເທົ່ານັ້ນເນາະ. ເທົ່ານັ້ນ ມັນຄື ສິ່ງນັ້ນມັນຄືມັນແຍກອອກບໍ່ໄດ້ເດ້. ແມ່ນໆໆ ມັນຕັດບໍ່ໄດ້ເນາະ. ບໍ່ໄດ້ ໂຕນີ້ມັນຕັດບໍ່ໄດ້. ຈັ່ງໃດເຂົາກໍເປັນພໍ່ຂອງລູກເຈົ້າ. ແມ່ນ. ຄຳວ່າ ອັນນີ້ຄັນວ່າຜົວວ່າເມຍແລ້ວເລີກກັນໄປຄືຄົນໃໝ່ໂລດ. ແມ່ນ. ໄດ໋ ເຈົ້າບໍ່ມີໃໝ່ ຂ້ອຍກໍມີໃໝ່ ແບບນີ້ຫັ້ນນະ. ແມ່ນ. ແຕ່ມັນກໍຢູ່ໃນຊ່ວງອັນແບບວ່າ ມັນກໍທຳໃຈໄດ໋ເນາະ ບາງທີ ຊິເປັນຜູ້ຍິງຫຼືຜູ້ຊາຍ ມັນກໍຢູ່ໃນຊ່ວງທີ່ວ່າຕ້ອງທຳໃຈຫັ້ນແຫຼະ ມັນກໍຕ້ອງທຳໃຈທັງສອງຝ່າຍຫັ້ນແຫຼະເນາະ. ທຳໃຈຈົນຊິນແບບ ຈົນແບບເປັນເສີຍໆ ເປັນເລື່ອງທຳມະດາ. ຈົນຊິນແລ້ວ. ຈົນຊິນແລ້ວກັບຄົນນີ້. ແມ່ນ. ລຸ້ນລາວຄາວດຽວກັນບໍ່ກັບເຈົ້ານະ ສາວຫຼ້າ ພໍ່ຂອງລູກນະ? ເຂົາກໍຊິອາຍຸປະມານ 30 ແລ້ວດຽວນີ້. ໂອ້ ແລະມື້ນີ້ນະ ຊິອອກມາເປີດໃຈບໍ່? ຈະພ້ອມຢູ່ບໍ່? ຈະຊິເປີດໃຈ ຈະພ້ອມຈັກເປີເຊັນ? ພ້ອມແລ້ວ. ພ້ອມແລ້ວ. ແມ່ນ. ຫຼັງຈາກທີ່ໂສດມານານເນາະ. ໂດຍ. ລາວກໍຜູ້ຈົບຜູ້ງາມເດ້ພີ່ນ້ອງເອີຍ ເຮັດເປັນເວິນເດ້ເນາະ ຄິດວ່າໜ້າຊິມີຄົນສົນອົກສົນໃຈຫຼາຍຢູ່. ກໍຄືຕັ້ງແຕ່ເລີກກັນໄປກັບພໍ່ຂອງລູກ ເຈົ້າບໍ່ໄດ້ເປີດໂອກາດໃຫ້ເຈົ້າຂອງ ແລ້ວກໍເປີດໂອກາດໃຫ້ຄົນອື່ນເຂົ້າມາແບບວ່າ ຖາມ ຄັນວ່າລົມກໍເລື້ອຍໆ ແຕ່ບໍ່ຈິງໃຈນຳ. ອັນນີ້ຄືເຮືອນຂອງເຈົ້າບໍ່ ຫຼືວ່າເຮືອນພໍ່ເຮືອນແມ່? ເຮືອນພໍ່ເຮືອນແມ່ ຢູ່ກັບພໍ່ກັບແມ່. ໂດຍ ເຈົ້າບໍ່ທັນມີເຮືອນມີຊານບໍ່? ຍັງ ຍັງບໍ່ທັນມີຫຍັງ. ອໍ ມີແຕ່ລູກນະ? ໂດຍ. ອໍ ຕອນຢູ່ກັບພໍ່ຂອງລູກກໍຢູ່ເຮືອນຫຼັງນີ້ບໍ່? ແມ່ນ. ມາຢູ່ນຳພໍ່ນຳແມ່ເນາະ. ໂດຍ. ຄິດວ່າມີແບບວ່າຊັບສິນເປັນຂອງເຈົ້າຂອງຫຍັງເນາະ? ຍັງ ຍັງບໍ່ມີຫຍັງ. ເຈົ້າເຄີຍໄປໄທບໍ່? ໄປທຳການທຳງານ? ເຄີຍ. ໄປກັບອັນນ່າບໍ່ ຄົນເກົ່ານະບໍ່? ໄປຫາເງິນນະ? ບໍ່ ຂ້ອຍນັກໄປກໍຫຼັງຈາກເລີກກັນແລ້ວ. ໄປໆມາໆ. ໂດຍໆ ປັດຈຸບັນນີ້ເຈົ້າເຮັດຫຍັງຊະ? ເຈົ້າຫາເງິນແນວໃດ ແບບວ່າ ຄັນຢູ່ ລ້ຽງລູກນະ? ຢູ່ນີ້ກະໄປເຮັດເສີມສວຍນຳເຂົາ. ໄປເປັນລູກມືເຂົານີ້ບໍ່? ແມ່ນ. ບໍ່ໄດ້ແມ່ນຮ້ານເຈົ້າຂອງ? ບໍ່ແມ່ນຮ້ານເຈົ້າຂອງ. ຢາກມີຮ້ານເປັນຂອງເຈົ້າຂອງຢູ່ບໍ່? ເອົ້າ ເອົາ ຢາກມີ ໂຕນີ້ຍອມຮັບວ່າຢາກມີ. ອໍ ແມ່ນຢູ່ເນາະ ເຮົາກໍຍັງມີເປັນຂອງເຮົາເນາະ. ແມ່ນ. ເອົາເດີ ບາດນີ້ພີ່ນ້ອງເອີຍ ເພິ່ນກໍຍັງມີຮ້ານເປັນຂອງເຈົ້າຂອງຢູ່. ຄວາມສາມາດເຈົ້ານະເຮັດຫຍັງໄດ້ແດ່ສາວຫຼ້າ? ຖາມຂ້ອຍບໍ? ໂດຍ. ຄວາມສາມາດ. ບໍ່ ຕອນທີ່ເຈົ້າໄປຮຽນນຳເຂົາ ຄືເຮົາໄປຝຶກຝົນເຈົ້າຂອງຫັ້ນນະ ຕອນນີ້ຖ້າເກີດເຈົ້າຊິແຍກອອກມາແບບວ່າມີຮ້ານຂອງເຈົ້າເລີຍຫັ້ນນະ ເຈົ້າສາມາດຮອງຮັບລູກຄ້າ ສະລີດໄດ້ ຍືດໄດ້. ອໍ. ເຮັດເລັບນຳໄດ້ບໍ່? ເຮັດເລັບບໍ່ມັກ. ບໍ່ມັກເນາະ. ມັກເຮັດຜົມ. ເປັນຊ່າງຜົມ ແຕ່ງໜ້າແຕ່ງຕາກໍໄດ້ບໍ່? ໂອເຄ. ໄດ້ເນາະ. ສະລີດຍືດພີ່ນ້ອງເອີຍ ອັນນີ້ເປັນເລື່ອງປົກກະຕິຂອງຜູ້ຍິງເພິ່ນເນາະ. ແຕ່ຄຸມື້ນີ້ມັນຢາກມີແບບເຮັດເລັບມານຳໄດ໋ ຕາມແຟຊັ່ນເນາະ ເລັບຈົງເລັບເຈວຫັ້ນນະ. ຂໍໃຫ້ຄວາມຝັນລາວເປັນຈິງພີ່ນ້ອງເອີຍ ຂໍໃຫ້ເພິ່ນໄດ້ຮ້ານເປັນຂອງເຈົ້າຂອງຫັ້ນແຫຼະ. ເຈົ້າໄປຮຽນແບບນີ້ມາຫຼາຍເດືອນແລ້ວບໍ່? ຫຼາຍປີແລ້ວບໍ່? ຫຼາຍປີແລ້ວ. ມັນກໍມີຄວາມຊິນຄວາມຊຳນານແຫຼະເນາະ. ແມ່ນ. ເພາະວ່າເຮົາຝຶກເຮົາເຮັດຄູ່ມື້ຫັ້ນນະ. ຜົມຜູ້ຊາຍກໍສະບໍ່? ສະ. ສະຄືກັນ. ມີຢູ່ຜູ້ຊາຍກໍໄປສະຜົມນຳນະ? ມີ. ເອົາເດີພີ່ນ້ອງເອີຍ ໜຸ່ມໆເນາະ ຖ້າເກີດວ່າຢາກໄປອຸດໜູນເພິ່ນ ຫຼືວ່າໄປໃຊ້ບໍລິການເພິ່ນກໍໄດ້ເດີພີ່ນ້ອງເດີ. ພໍດີມີເອື້ອຍເພິ່ນໂທມາວ່າຊັ້ນເນາະ ຄົນທີ່ເພິ່ນເຮັດວຽກນຳຫັ້ນແຫຼະ ໂທມາຕາມ. ຈັກຖາມຮອດໃສແຫຼະ. ກໍຖາມເຈົ້າຮອດໃສແຫຼະ ສາວຫຼ້າ. ເຈົ້າຈຳໄດ້ຢູ່ ຂ້ອຍເວົ້າຮອດໃສແຫຼະ? ຮອດວຽກ ເຮັດວຽກຮ້ານເສີມສວຍ. ໂອ້ ເຮັດວຽກຮ້ານເສີມສວຍ. ປ້ຳດອກຄູນບໍ່ແມ່ນທາງອອກພຸ້ນບໍ່? ແມ່ນ ທາງໄປວຽງຈັນພຸ້ນລະ ທາງເລກ 10 ແມ່ນບໍ່? ຮ້ານຢູ່ໃສວະ ຄືບໍ່ເຫັນຮ້ານຈັກ. ແລ້ວຜ່ານໄປຜ່ານມາເທົ່ານັ້ນກໍໄປແວ່ອຸດໜູນເພິ່ນພີ່ນ້ອງເອີຍເນາະ. ເຈົ້າມີຜູ້ຊາຍໃນສະເປັກຢູ່ບໍ່ສາວຫຼ້າ? ເຈົ້າຢາກໄດ້ຢາກລົມຜູ້ຊາຍແບບໃດ? ຄັນລົມກັນເຂົ້າໃຈກໍໄດ້ເບິດ. ບໍ່ຕ້ອງແຕ່ວ່າຕົງສະເປັກ. ໂດຍ ເລື່ອງອາຍຸເດ້ສະ ສຳຄັນຢູ່ບໍ່ໂຕນີ້? ບໍ່ສຳຄັນອີກ. ນ້ອຍກວ່າຕົວເອງກໍບໍ່ມັກເດ້. ອໍ ບໍ່ມັກນ້ອຍກວ່າ. ແມ່ນ. ຄັນລຸ້ນລາວຄາວດຽວກັນແລ້ວກໍພໍໄດ້ບໍ່? ພໍ ຄັນລົມກັນເຂົ້າໃຈ ທຸກຢ່າງເຂົ້າໃຈກໍໂອເຄ. ໃຫ້ເຂົ້າໃຈແບບໃດນີ້? ຄວາມໝາຍວ່າເຂົ້າໃຈນີ້ ເຂົ້າໃຈທຸກຢ່າງໃນຊີວິດ ຊີວິດທີ່ຂ້ອຍເປັນຂ້ອຍຫັ້ນ. ບໍ່ຕ້ອງພະຍາຍາມໃຫ້ຂ້ອຍເປັນຄົນອື່ນ ແບບນັ້ນແບບນີ້ ພະຍາຍາມໃຫ້ຂ້ອຍປ່ຽນແປງເຮີ້ ຂ້ອຍບໍ່ໂອເຄ. ໂອ້ ທີ່ສຳຄັນ ເຂົ້າມາຕ້ອງຮັກລູກຂ້ອຍນຳ ເຂົາບໍ່ຮັກລູກຂ້ອຍ ຂ້ອຍບໍ່ໂອເຄ. ຂ້ອຍມັກສ່ຳໃດຂ້ອຍກໍບໍ່ໂອເຄໂຕນີ້. ອໍ ລູກເຈົ້ານະລູກຊາຍເນາະ. ແມ່ນ. ແຕ່ວ່າບຸກຄົນໃດທີ່ວ່າຊິເຂົ້າມາແບບວ່າໃຫ້ເຈົ້າປ່ຽນແປງເພື່ອເຂົາແນວນີ້ນະ ເຂົາວ່າຈະປ່ຽນໄດ້ນະ ຖ້າຄົນນະເປັນຄົນຂອງໃຈເຈົ້າ ຖ້າເຈົ້າມັກເຂົານະ ເຊື່ອບໍ່? ເຂົາວ່າເຈົ້າເຮັດເພື່ອເຂົາໄດ້ເດ້. ຄັນຕ່າງຄົນຕ່າງພະຍາຍາມປັບໂຕເຂົ້າກັນໄດ້ ຄັນໃຫ້ຂ້ອຍປັບຝ່າຍດຽວ ຂ້ອຍບໍ່ໂອເຄ. ຊັດເຈນບໍ່ພີ່ນ້ອງເອີຍ? ຖ້າມັກເພິ່ນແລ້ວກໍຕ້ອງຮັກແພງລູກເພິ່ນນຳນັ້ນນະ. ຈະຢູ່ກັນຈັກຄົນສາວຫຼ້າໃນເຮືອນນີ້? ຂໍອະນຸຍາດຖາມ. ສີ່ຫ້າຄົນ ພໍ່ແມ່ ແລ້ວກໍອ້າຍຜູ້ໜຶ່ງ ແລ້ວກໍລູກຂ້ອຍ. ໂອ້ ເຈົ້ານະເປັນລູກສາວຫຼ້າບໍ່? ແມ່ນ. ເອົ້າ ພີ່ນ້ອງເອີຍ ລູກສາວຫຼ້າແຫຼະ ມີອ້າຍຜູ້ໜຶ່ງ. ແມ່ນ. ມີພີ່ນ້ອງສອງຄົນເທົ່ານັ້ນ. ອ້າຍອີກຜູ້ໜຶ່ງຢູ່ໄທ. ໂອ້ ພີ່ນ້ອງສາມຄົນ. ສາມຄົນ. ອ້າຍສອງ ສະແດງວ່າຊາຍສອງຍິງໜຶ່ງເນາະ. ແມ່ນ. ເຈົ້າກໍຢາກມີເຮືອນມີຊານສ່ວນໂຕເປັນຂອງເຈົ້າຂອງຢູ່ບໍ່? ຢາກມີ. ໂຄດຢາກມີເນາະ. ແມ່ນ. ນັ້ນແຫຼະ ຈັກຊິມີກໍບາດນີ້ແຫຼະ ຄັນຢາກມີແຫຼະ. ເອົ້າ ຄັນຫາມີຜູ້ພາເຮັດພາສ້າງ ມັນກໍມີຕົວະ. ຄັນເຈົ້າຫາເງິນຜູ້ດຽວແບບນີ້ ມັນກໍຊິພໍໄດ້ແຕ່ໃຊ້ຈ່າຍໄປວັນໆຫັ້ນແຫຼະ ພໍໄດ້ແຕ່ໃຊ້ແຕ່ກິນຫັ້ນແຫຼະເນາະ. ໂດຍ. ເລື່ອງອັນຜູ້ບ່າວນີ້ຊິເປັນຄົນລາວຄົນໄທກໍໄດ້ບໍ່ ຫຼືວ່າແນວໃດ? ທາງໃດກໍໄດ້ບໍ່? ທາງໃດກໍໄດ້. ເພິ່ນຢາກມາທ່ຽວຫາສົງການນີ້ສະດວກຢູ່ບໍ່? ເອົ້າ ຫຼັງຈາກທີ່ໄດ້ເວົ້າໄດ້ລົມໄດ້ຄຸຍກັນ ເປັນຄົນທາງໃດ? ສົມມຸດເດີວ່າເປັນຄົນທາງໃດ? ເປັນລາວເປັນໄທນີ້ແຫຼະ ຍັງບໍ່ຮູ້. ກະໂອເຄ. ແບບເຮົາໄດ້ລົມໄດ້ຄຸຍກັນຫັ້ນນະ ຢາກໄປທ່ຽວຫຼິ້ນໄປຢາມຈະໄດ້ຊ່ວງປີໃໝ່ລາວເຮົານີ້ນະ. ກະໂອເຄ ເພາະວ່າຍິນດີຕ້ອນຮັບ. ອໍ ບໍ່ແມ່ນຄົນຊິລັງກຽດຄົນ. ໂດຍ ບໍ່ມີລົດໄຟຊົນກັນຕິຊ່ວງເວລານີ້? ຊົນກັນມັນຊົນໄປໂລດເນາະ ຄັນໃດໃຫຍ່ກະ ເພາະວ່າຂ້ອຍຄົນງ່າຍໆ ເຂົ້າກັບຄົນໄດ້ເບິດ. ໃຜເວົ້າດີນຳກະດີ. ໂດຍ ໃຜດີມາຄືດີຕອບ. ແມ່ນ. ອໍ ເອົາ ພີ່ນ້ອງເອີຍ ຄົນໃດຊິເຂົ້າມາຫາເພິ່ນ ມັນຕ້ອງເຂົ້າມາດ້ວຍຄວາມດີເດີ. ຄັນຮ້າຍມານີ້ ໂອ້ ບໍ່ຕ້ອງມາຫາລາວ ດີບໍ່ດີລາວບໍ່ຕ້ອນຮັບ ບໍ່ລົມບໍ່ຄຸຍນຳຊ້ຳ. ໂອ້ ເຂົ້າ ຂົ້າໃຈຕົງກັນເນາະ ພີ່ນ້ອງເນາະ. ຈະເກີດວັນຫຍັງສາວຫຼ້າ? ວັນຄານ. ຄືເກີດວັນດຽວກັບຂ້ອຍແທ້. ວັນຄານ ວັນຄານນີ້ເປັນຄົນດວງແຂງເລີຍພີ່ນ້ອງ ເຂົາວ່າ ເຂົາໄດ້ວ່າໄດ້ຮັກໃຜແລ້ວຮັກຈິງ ເຂົາວ່າ ຮັກດຽວໃຈດຽວ. ມັນແມ່ນຊິບໍ່ສາວມິວ? ສາວຫຼ້າແມ່ນຢູ່ບໍ່? ຮະ? ກໍຊິປະມານນັ້ນ ລະ ປະມານນັ້ນ. ເປັນຄົນຮັກດຽວໃຈດຽວ. ເຫັນບໍ່? ປະມານນັ້ນ. ຂໍ້ມູນການຕິດຕໍ່ຈະໄດ້ບັດນີ້ມີຫຍັງແດ່ ທີ່ເຈົ້າຊິສະດວກແຈກໃຫ້ໜຸ່ມໆເພິ່ນທັກມາ? ມີແຕ່ເຟສ. ໂອ້ ຫຼິ້ນເຟສຢ່າງດຽວເນາະ. ແມ່ນ. ອັນນີ້ຄືສະດວກແຈກເນາະ. ໂອເຄ. ສະດວກແຈກເນາະ. ບໍ່ໄດ້ຄິດຢາກໄປໄທອີກບໍ່ຕອນນີ້? ຫຼັງສົງການນີ້ວ່າຊິໄປລະ. ເອົ້າ ວຽກທີ່ເຮັດຢູ່ນີ້ເດຊະ ມັນເປັນແນວໃດ? ມັນບໍ່ໂອບໍ່? ມັນບໍ່ໂອເຄ ເງິນມັນບໍ່ ມັນບໍ່ພໍໃຊ້ເນາະ. ແມ່ນ. ບໍ່ພໍໃຊ້ຈ່າຍ ພີ່ນ້ອງເອີຍ ຢູ່ບ້ານເຮົາ. ກໍເຂົ້າໃຈເພິ່ນຢູ່ດອກ ໂຕນີ້ກໍດີ. ແມ່ນ. ຂໍອະນຸຍາດຖາມ ວ່າ ພໍ່ແມ່ກໍຍັງເບິດບໍ່? ຍັງ ພໍ່ແມ່ພະນັກງານ. ຍັງເບິດ ພີ່ນ້ອງເອີຍ ພໍ່ແມ່ເພິ່ນ ພໍ່ເຖົ້າແມ່ເຖົ້າຍັງຢູ່ເບິດເດີພີ່ນ້ອງເນາະ. ແຕ່ວ່າເພິ່ນມີລູກສາວຜູ້ດຽວ ເປັນລູກສາວຫຼ້າອີກຕ່າງຫາກ. ສົງໄສຊິໄດ້ຢູ່ນຳພໍ່ນຳແມ່ແຫຼະ ລູກສາວຫຼ້ານີ້ ເພິ່ນຈັ່ງບໍ່ໄດ້ອອກຄອບອອກຄົວຫັ້ນນະ. ກໍຕາມນັ້ນແຫຼະພີ່ນ້ອງເອີຍ ເລື່ອງອາຍຸບໍ່ສຳຄັນ ລາວວ່າ ຂໍພຽງແຕ່ວ່າຄຸຍກັນເຂົ້າໃຈແລະພໍ. ແຕ່ວ່າລຸ້ນນ້ອງກໍບໍ່ມັກອີກ ລຸ້ນລາວຄາວດຽວກັນ ຂຶ້ນໄປຮອດຈັກປີສາວຫຼ້າ? ເອົ້າ ສ່ຳເຈົ້າຄຸຍໄດ້ນີ້ ຊິເອົາຮອດຈັກປີເຈົ້າວ່າ? ອັນນີ້ກໍບອກບໍ່ຖືກເດີ. ຂໍພຽງແຕ່ວ່າຄຸຍກັນເຂົ້າໃຈ ເຂົ້າໃຈ ເຂົາເຂົ້າໃຈເຮົາ. ແມ່ນ. ຮັກເຮົາ ຮັກລູກເຮົາ. ແມ່ນ. ສາມາດດູແລເຮົາໄດ້. ໂອເຄ ແນວນີ້ບໍ່? ໂຕນີ້ ສາມາດເປັນຜູ້ນຳທີ່ດີໄດ້ເນາະ. ເບິ່ງແຍງເຮົາໄດ້ກໍໂອເຄ. ຂໍພຽງແຕ່ເບິ່ງແຍງເຮົາໄດ້. ແມ່ນ ຊັບພອດເຮົາທຸກຢ່າງ. ເບິ່ງແຍງໄດ້ຊື່ໆ ບໍ່ເອົາໄດ໋ ຢາກເປັນຄົນຂອງໃຈພ້ອມໄດ໋. ເອົ້າ ມັນແນວນັ້ນໄດ໋ສາວຫຼ້າ. ຄົນທີ່ຊິເຂົ້າມາຫັ້ນນະ. ໂດຍ. ຖ້າວ່າເຈົ້າຊິໃຫ້ສິດເຂົາໄດ້ບໍ່ຕົງນັ້ນ? ຂ້ອຍສາມາດເບິ່ງແຍງເຈົ້າໄດ້. ຄັນເຈົ້າເຂົ້າມາເຖິງອີ່ຫຼີກະ ຂ້ອຍກໍໃຫ້ເຈົ້າໄດ້. ເອີຍ ພີ່ນ້ອງເອີຍເນາະ ລາວເປັນຄົນລອຍເດ້ນີ້ນະ. ຄັນເຂົ້າມາເຖິງ ເພິ່ນກໍໃຫ້ສິດນັ້ນໄດ້ຄືກັນ. ພີ່ນ້ອງ ເປັນກຳລັງໃຈໃຫ້ໜຸ່ມໆເນາະ ທີ່ຊິເຂົ້າມາຫາເພິ່ນ. ສິ່ງສຳຄັນຄືຕ້ອງມາທຳຄວາມຮູ້ຈັກກັນກ່ອນ ພີ່ນ້ອງເອີຍເນາະ, ມາຫຼິ້ນມາຢາມມາທ່ຽວຫາເພິ່ນກ່ອນຫັ້ນນະ. ແຕ່ວ່າຫຼັງສົງການບັດຊິໄປໄທຊະແລ້ວວ່າຊັ້ນ. ກໍບໍ່ເປັນຫຍັງ, ຖ້າເກີດວ່າຊິໄປພໍ້ເນື້ອຄູ່ຢູ່ໄທແຮ່ງດີ ພີ່ນ້ອງເອີຍເນາະ. ໄປເຈີກັນຢູ່ໄທພຸ້ນ. ມີງານໄວ້ຮອງຮັບແລ້ວບໍ່? ງານບໍ? ແມ່ນ. ກໍມີຢູ່ ຂາຍເສື້ອຜ້າ. ຖ້າມີຄົນແບບວ່າດູແລເຈົ້າແນວນີ້ ເຈົ້າບໍ່ຕ້ອງມາເດີສາວຫຼ້າ, ເຈົ້າຢູ່ບ້ານຫັ້ນແຫຼະ. ເຈົ້າບໍ່ຕ້ອງມາແບບວ່າໃຫ້ມັນເມື່ອຍດອກ, ເຈົ້າຢູ່ບ້ານແຫຼະ ຂ້ອຍຊິດູແລເຈົ້າເອງກັບຄອບຄົວເຈົ້າກັບລູກເຈົ້າແນວນີ້. ຊິໄປບໍ່ບາດນີ້? ກໍຢູ່ບ້ານນີ້ແຫຼະ. ກໍເພິ່ນບອກປານນັ້ນເນາະ. ແມ່ນ. ກໍຢູ່ນີ້ແຫຼະ ຢູ່ລໍເພິ່ນຢູ່ນີ້ແຫຼະເນາະ. ໂດຍ. ຈະມີພາສປອດບໍ່? ມີແລ້ວບໍ່? ມີ ມີແລ້ວເນາະ. ບາດຊິຖາມຄຳຖາມສຸດທ້າຍເດີ. ຖ້າມີໜຸ່ມໆຝັ່ງໄທຊະ ນັດໝາຍເຈົ້າ ຢາກເຫັນໜ້າເຫັນຕາ ໃຫ້ເຈົ້າຂ້າມໄປຫາເຂົາ ທ່ຽວຫາຢູ່ມຸກດາຫານແນວນີ້ ເຂົາຊິອອກຄ່າໃຊ້ຈ່າຍໃຫ້ເຈົ້າທຸກສິ່ງທຸກຢ່າງ ເຈົ້າຊິໄປໄດ້ບໍ່ສາວຫຼ້າ? ໂຕນີ້ໃຫ້ເຈົ້າຄິດຄັກໆເດ້. ກະ ເຈົ້າຊິໄປໄດ້ບໍ່? ຖ້າວ່າປຸບປັບໂລດນີ້ໄປບໍ່ໄດ້. ຖ້າວ່າເຮົາທຳຄວາມຮູ້ຈັກກັນດົນ ໆ ກໍຄຸຍກັນນີ້ແຫຼະ ຄຸຍກັນປະມານທິດໜຶ່ງສອງທິດ ຫຼືວ່າເດືອນໜຶ່ງແນວນີ້ ໂຕນີ້ຊິໄປໄດ້ບໍ່? ເຈົ້າຄິດຄັກໆໃດ໋. ຫຼືເຈົ້າຢາກໃຫ້ເຂົາມາຫາເຈົ້າກ່ອນ ເຈົ້າຈັ່ງໄປຫາເຂົາ? ກໍຊິປະມານນັ້ນ. ປະມານນັ້ນບໍ່? ແມ່ນ. ເພາະວ່າໄປປຸບປັບໂລດນີ້ ເຮົາບໍ່ມີຍາດຕິພີ່ນ້ອງ ຊິວ່າໄປ ບໍ່ຮູ້ວ່າເຂົາຊິແນວໃດກັບເຮົາ. ໂອ້ ກໍແມ່ນ ແມ່ນ. ອັນນີ້ບໍ່ແມ່ນວ່າຊິຫ້າມ ແລະກະຊິຫວງເດີພີ່ນ້ອງເດີ. ໃນກໍລະນີແບບນີ້ ເຮົາກະຊິແນະນຳວ່າ ບໍ່ໄປດີກວ່າ. ເຖິງເຂົາຊິອອກຄ່າໃຊ້ຈ່າຍໃຫ້ເຮົາອີ່ຫຍັງກໍຕາມແຕ່ ທາງທີ່ດີນີ້ຄືໃຫ້ເຂົາມາທ່ຽວຫາເຮົາກ່ອນ. ບໍ່ຮູ້ວ່າເຂົາຊິໄປ ເຮົາໄປຮອດປຶບ ເຂົາຊິເຮັດຫຍັງກັບເຮົາແດ່ ເອົາເຮົາໄປທາງໃດແດ່ ເຮົາບໍ່ຮູ້ເດ້. ທາງທີ່ດີເຂົາເຂົ້າມາດີກວ່າ. ໂດຍ ມັນກໍມີຫຼາຍກໍລະນີ. ແມ່ນ. ອັນນີ້ບໍ່ແມ່ນວ່າຂ້ອຍຊິແບບວ່າ ຫຼື FC ບາງຄົນມັນ ບ່າວລາວຄືມາຫ້າມມາຫວງ ຄືມາແບບວ່າ ເຂົາຢາກໄປກໍໄປ ກໍເລື່ອງຂອງເຂົາ ກໍຄືແບບວ່າຢາກແນະນຳສິ່ງດີໆໃຫ້ຫັ້ນນະ. ເຮົາບໍ່ຈຳເປັນຊິໄປຫາເຂົາ ໃຫ້ເຂົາມາຫາຮອດເຮືອນຮອດຊານກ່ອນ ແລ້ວຈັ່ງນັດໝາຍກັນອີກທີຫຼັງ ຄັນວ່າ ອ້າຍບໍ່ສະດວກມາເດີ ເຈົ້າມາຫາໄດ້ບໍ່ ມາທ່ຽວຫາໄດ້ບໍ່ ໄປກິນເຂົ້າຫ້າງນຳກັນ ຈັ່ງຊັ້ນຈັ່ງຊີ້ ກໍໄປແນວນີ້ກັບລູກເຮົາ. ໂຕນີ້ຄືເຫັນດີຢູ່ ໂຕນີ້ຫັ້ນນະ. ເຈົ້າວ່າຂ້ອຍຄິດຖືກບໍ່? ຄິດຖືກແລ້ວ. ສົມມຸດວ່າ ມາໂລດ ດຽວອ້າຍຊິໃຫ້ຈ້າງຄ່າລົດຄ່າເຮືອ ບັດເມືອກໍຊິໃຫ້ພິເສດເມືອນຳອີກແນວນີ້. ຜູ້ສາວບາງຄົນບັດ ອ້າວ ຄົນເຮົາມັນຄິດບໍ່ຄືກັນໃດ ແບບຢາກໄດ້ຫັ້ນນະ ຢາກໄດ້ຢ່າງດຽວ ໄປ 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 ຕົກລົງໄປແນວນີ້ ມີໃດ ມີໃດຄົນແບບນີ້. ຂ້ອຍເຖິງບອກໃຫ້ເຈົ້າວ່າ ຄິດຄັກໆເດີຫັ້ນນະ ຄິດຄັກໆ. ໂອເຄ ພີ່ນ້ອງເອີຍເນາະ ເຮົາກໍຊິໄດ້ຈົບຄລິບໄວ້ສ່ຳນີ້ແຫຼະເນາະ. ຈັ່ງໃດກໍຝາກເປັນກຳລັງໃຈໃຫ້ທາງສາວໂສດເພິ່ນແດ່ເດີພີ່ນ້ອງເອີຍເນາະ. ຊິເປັນຜູ້ສາວໂສດອັນລູກຕິດນັ້ນແຫຼະເນາະ ລາວກໍໂສດມາ 5 ປີ ແຕ່ວ່າລູກລາວກໍໃຫຍ່ແລ້ວ 12 ປີແລ້ວ. ຮຽນຢູ່ຫ້ອງໃດນີ້? ມໍແລ້ວບໍ່? ມໍ 1. ຢູ່ ມໍ 1 ແລ້ວພີ່ນ້ອງເອີຍເນາະ. ກໍຂໍໃຫ້ເພິ່ນໄດ້ເຈີແຕ່ສິ່ງດີໆ ຄົນທີ່ດີ ແລ້ວກໍຈິງຈັງຈິງໃຈ. ຂໍໃຫ້ສົມຫວັງເດີສາວຫຼ້າ. ຈ້າ. ເນາະ. ໂດຍ. ໃຫ້ໄດ້ເຈີຄົນດີໆ ແລ້ວກໍມາຊັບພອດດູແລເທກແຄເຈົ້າ. ເອົາຕົງໆຊະ ມີຄົນຄຸຍຢູ່ບໍ່ຕອນນີ້? ບໍ່ມີເນາະ. ບໍ່ມີ. ຄືບໍ່ເປີດໂອກາດເລີຍເນາະ. ໂດຍ. ມື້ນີ້ຄືອອກມາເປີດໂອກາດເຕັມໂຕພີ່ນ້ອງເອີຍ. ກໍຕາມນັ້ນແຫຼະເນາະ. ໂດຍ. ຢູ່ດີມີແຮງເດີພີ່ນ້ອງເອີຍ. ສຳບາຍດີສາວຫຼ້າ. ສຳບາຍດີ. ໂດຍ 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 ສຳບາຍດີ.